ເອົາ ກໍສະບາຍດີເນາະ ທຸກທ່ານທີ່ເຂົ້າມາຊົມຄລິບວິດີໂອນີ້ເນາະ, ກໍສະບາຍດີທັງ FC ຊາວລາວ ແລ້ວກໍສະຫວັດດີທັງ FC ຊາວໄທກັນນຳເດີ. ກໍຖືວ່າມື້ນີ້ເນາະ ກໍພົບກັບຊ່ອງ BN ຊາວລາວເຊັ່ນເຄີຍເນາະ. ກໍຖືວ່າມື້ນີ້ຈະພາທຸກທ່ານເຂົ້າປ່າຫາກິນ. ກໍຖືວ່າການເຂົ້າປ່າຄັ້ງນີ້ກໍຈະເປັນການອ້ອຍເນາະ ຫຼືວ່າວາງອາຫານເນາະ. ຫຼັງຈາກທີ່ເຮົາໄດ້ໄປວາງອາຫານໄວ້ປະມານ 3-4 ມື້ທີ່ແລ້ວຫັ້ນແຫຼະ ເກືອບເປັນອາທິດ. ກໍຖືວ່າຕອນນີ້ກໍຈະໄດ້ພາທຸກທ່ານໄປນັ່ງຊຸມກັນເນາະ. ກໍຖືວ່າມື້ນີ້ຈະໄດ້ນຳໃຊ້ເປັນງານຝີມືຂອງ BN ເອງເນາະ. ນີ້ເປັນອັດລົມ. ຖືວ່າອັນນີ້ກໍຈະເປັນຖັງຫຼອດເນາະ. ນີ້ຖັງຫຼອດເດີ ຖັງຫຼອດ. ຖືວ່າບັນຈຸລົມໄດ້ຢູ່ 3000 ບັນຈຸລົມໄດ້ຢູ່ 3000 ເນາະ. ຖືວ່າເຫຼັກຕັດເນາະ ນີ້ເນາະ. ນີ້ເປັນເຫຼັກຕັດເນາະ ເຫຼັກຕັດກໍຈະຢູ່ທີ່ 1800 ເນາະ. ຄວາມໄວຂອງກະສຸນກໍວິ່ງຢູ່ທີ່ 730 ເນາະ. ກໍຖືວ່າມື້ນີ້ກໍຈະໃສ່ຍີ່ຫໍ້ Discovery. ເປັນຈັ່ງໃດກໍໝານໆກັນ ລຸ້ນໆ ແລ້ວກໍໄປພົບກັນຢູ່ທີ່ບ່ອນວາງອາຫານນຳກັນເນາະ. ຈະໝານຫຼືບໍ່ໝານເປັນຈັ່ງໃດກໍລຸ້ນໆ ແລ້ວກໍໃຫ້ກຳລັງໃຈໄປນຳກັນເນາະ. ໄປເລີຍ. ຕອນນີ້ກໍໄດ້ເດີນທາງກັນເນາະ ເຂົ້າປ່າມາກັນເລື້ອຍໆແລ້ວ. ເຮົາຈັ່ງໃດກໍລຸຍນຳກັນເດີ. ອັນນີ້ກໍຈະເປັນຂອງຂອງເຂົາເນາະ ຂອງເຂົາຕົວກະແຕເດີນີ້. ນີ້ ຕາມໂຄນນີ້ເນາະ ເຫຼື້ອມໆເລີຍ. ນີ້ແຫຼະ ເຮົາໃກ້ຈະຮອດຈຸດເປົ້າໝາຍທີ່ເຮົາທຳການອ້ອຍກັນແລ້ວເນາະ. ຕອນນີ້ກໍມາຮອດແລ້ວ ຫາເບິ່ງນຳກັນເນາະວ່າມັນຈະກິນຫຼືບໍ່ກິນເນາະ. ຮອດແລ້ວ ລຸ້ນໆນຳກັນເດີ. ນີ້ເນາະ. ໂອ້ ກິນແທ້ ກິນແທ້. ພຸ້ນ ເມື່ອກີ້ມັນແລ່ນອອກໄປພຸ້ນ. ໄປເບິ່ງນຳກັນພຸ້ນ. ອັນນັ້ນກໍຄືຊຸມທີ່ເຮົາຈະນັ່ງເນາະ. ເຊິ່ງໄລຍະແຕ່ພຸ້ນມາຫາເປົ້າໝາຍນີ້ກໍປະມານ 12 ແມັດເນາະ 12 ແມັດເນາະ. ໂອ້ ນີ້ຂີ້ມັນ ນີ້ ໂອ້ ກິນຫຼາຍເດ້. ນີ້ ໂອເຄຢູ່ ເອົາກັນເນາະ. ໂອ້ ໝົດແລ້ວນີ້ ນີ້ກໍໝົດ. ໂອ້ ໝົດລຸ່ມ ຖືວ່າໝົດແລ້ວ. ມາເທິງກໍ ໂອ້ ຍັງ ຍັງ ຍັງ. ໂອ້ຍ ພີ້ກໍກິນແລ້ວນີ້ ກິນຄືກັນ. ໂອ້ ເກືອບໝົດ ເຫຼືອໂຮງດຽວ. ໂຮງນີ້ກໍເຈາະແລ້ວ ເລີ່ມເຈາະ. ໂຕນີ້ກໍຈະເປັນເຮົາໃສ່ບັ້ງເຂົ້າຫຼາມໄວ້ ເພື່ອວ່າຢ້ານມັນໝົດເນາະ. ເຮົາກໍຈະ ຄືວ່າໃນມາໄກເດ້ເນາະ ນີ້. ໂອເຄເນາະ ມັນເອົາໄປກິນພຸ້ນເດ້ ກ້ຽງອາຍະເລີຍພຸ້ນ. ບ່ອນມັນຈະແລ່ນມານີ້ ແລ່ນໄປແລ່ນມາຈັ່ງຊີ້ແຫຼະເນາະ. ອັນນີ້ຈະເປັນຢູ່ເຫີນີ້ ທີ່ເຮົາໄດ້ວາງໄວ້ຫວ່າງ 4-5 ມື້ຫຼັງເນາະ ສັງເກດໄດ້ເນາະ. ຕໍ່ໄປກໍໄປເຂົ້າຊຸມນຳກັນພຸ້ນລະ ເຂົ້າຊຸມກັນເລີຍ. ອ້າວ ກໍຖືວ່າເຮົາກໍເຂົ້າໄປຮອດໃນຊຸມກັນແລ້ວເນາະ. ມື້ນີ້ກໍຈະໃສ່ລູກຕອກເນາະ ໜັກຢູ່ 18.9 ແກຣມເດີ. ໄດ້ລູກເບີ 2 ອັນນີ້ເປັນລູກຕອກເນາະ ນີ້ 18.9 ແກຣມ. ອັນນີ້ມື້ນີ້ຈະນຳໃຊ້ກ້ອງ Discovery ເນາະ. ໂອ້ ມື້ນີ້ກໍມືດໆໄດ້ຢູ່ໃນເນາະ. ໂອ້ ທີ່ເຮົາທຳການອ້ອຍໄວ້ ນັ້ນຄືເປົ້າໝາຍ ກໍຢູ່ໄລຍະ 12 55 ແມັດນີ້ແຫຼະເນາະ. ນີ້ ນັ້ນແຫຼະ ເຊິ່ງຖືວ່າຖັງລົມບັນຈຸນີ້ກະ 3000 ເນາະ ຮັບໄດ້ 3500 ແຕ່ BN ໄດ້ບັນຈຸລົມເຂົ້າຢູ່ໃນຖັງນີ້ 3000. ເຫຼັກຕັດນີ້ກໍຢູ່ທີ່ 1800 ເນາະ 1800. ແຕ່ວ່າເຫຼັກຕັດ ຄວາມໝາຍວ່າເຫຼັກຕັດກໍຄືວ່າມັນຈະປັບລົມຈາກຖັງນີ້ອອກມາ ເວລາເຮົາຈະຍິງອອກໄປເນາະ ມັນກໍຈະຢູ່ໃນລະດັບທີ່ 1800 ເນາະ. ນີ້ ການວິ່ງຂອງລູກກະສຸນກໍຈະຢູ່ປະມານ 700 ປາຍເນາະ 700 ປາຍ ຄວາມໄວຂອງລູກທີ່ວ່າມັນແລ່ນອອກຈາກລຳກ້ອງເນາະ. ເປັນຈັ່ງໃດເຮົາກໍໄປລຸ້ນ ແລ້ວກໍໃຫ້ກຳລັງໃຈໄປນຳກັນເດີ. ໂອ້ ນີ້ໆ ມາແລ້ວ ມາແລ້ວ ນີ້ໆ ທ່ານຜູ້ຊົມ ໂອ້ຍ ນີ້ໆ ສົດໆເລີຍ ນີ້ໆ ໃຫ້ເບິ່ງສົດໆນະ. ບໍ່ທັນໄດ້ຕິດສະໂຄບນີ້ ມັນມາກ່ອນລະ ເບິ່ງ ມາກໍຈະໃສ່ສົດໆເລີຍ. ນີ້ໆ ມາລະ ນີ້ໆ ເບິ່ງ ນີ້ໆ ເບິ່ງ. ບໍ່ໄດ້ຕິດສະໂຄບ ມາ ແຕ່ BN ກໍຈະຂໍເກັບແຕ້ມກ່ອນເດີ ເອົາສົດໆກັນເລີຍເດີ. ເອົາຂຶ້ນລຳເລີຍ ເພາະ BN ໄດ້ເອົາລູກ ເບື້ອງໜຶ່ງຈັບ ເບື້ອງໜຶ່ງຈະຍິງເດີ. ໂຕກະແລ່ນ ໂຕກະແລ່ນ ຈະຍິງເລີຍ ນີ້ທ່ານຜູ້ຊົມ ເບື້ອງໜຶ່ງຈັບເລີຍ ເບື້ອງໜຶ່ງຈັບ ເບື້ອງໜຶ່ງຍິງໄປເລີຍເນາະ. ລຽບຮ້ອຍ ໂຕສົດໆຮ້ອນໆກັນ ໄປເກັບແຕ້ມນຳກັນເນາະ ແລ້ວຄ່ອຍມາຕິດສະໂຄບນຳກັນເລີຍ. ໄປເກັບແຕ້ມກັນເນາະ. ຈັດໄປ ໂອເຄ ນີ້ເນາະ. ຕົວນີ້ກຳລັງຊິເຂົ້າມາແລ້ວ ຮ້ອງແລ້ວ. ໄປເກັບແຕ້ມແລ້ວກໍຂ້ຽວເອົາມາໃຫ້ໄວ. ໂອ້ ມັນມານກັນແລ້ວ ແລ້ວກໍຄ່ອຍໄປຕິດສະໂຄບກັນເນາະ. ນີ້ເນາະ ນີ້ບໍ. ກີ້ມັນຈັບຢູ່ເຂດນີ້ເນາະ. ຊອກນຳກັນເດີ. ເອົາໄປໃສວະ? ຈັບຢູ່ນີ້ ມັນກໍຊິຕົກນີ້. ໂອ້ ໂອ້ ທ່ານຜູ້ຊົມເຫັນແລ້ວ. ໂອ້ຍ ນີ້ຢູ່ນີ້. ໂອ້ຍ ໂອ້ຍ ຍ່າງກາຍລຳກີ້ນີ້ ນີ້. ໂອ້ ໂອ້ ຫຳແບງ ຫຳແບງ ປາດໂທ້ ນີ້. ໂອ້ ອຸ່ນໆເລີຍ ສຸດຍອດ ຫຳແບງ ຫຳແບງ. ສຸດຍອດ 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 ສຸດຍອດເລີຍ. ເກັບແຕ້ມກັນເນາະ. ນີ້ ໂອ້ ຫຳແບງເລີຍ ສວຍໆ ງາມໆ ເລີຍ. ໝານກັນລະ ຄ້າງແຊກ ຄ້າງແຊກ ນີ້ໝານກັນລະເນາະ ຄ້າງແຊກເດີ. ໂອ້ ໄປເກັບແຕ້ມຕໍ່ໄປ ລຸ້ນຕໍ່ໄປເນາະ ໄປຕິດສະໂຄບກັນ. ແລ້ວກໍມາແຕ້ມຕໍ່ມາ ນີ້ ນີ້ເຫັນບໍ່ທ່ານຜູ້ຊົມ ສຸດຍອດ ສຸດຍອດ ໂອ້ໂຫ ໃຫຍ່ໆ ກັນເລີຍ. ເກັບກັນ ກີ້ມັນຂຶ້ນມາກິນນີ້ເນາະ ນີ້ ກິນຮວງຕົວນີ້ນີ້ແຫຼະ. ໃສ່ເຂົ້າໄປ ກົກຫູເຂົ້າໄປ ຫຼົ່ນລົງມານີ້ ໂອ້ ມົດພີ່ນ້ອງ ນີ້ ມົດຕອມ ມົດຕອມ. ດຶງເອົາກັນ ໂອ້ ຕົວໃຫຍ່ກັນເລີຍ. ໂອ້ ໃຫຍ່ໆໆ ຕົວແມ່ ຫຼື ຕົວຜູ້ນີ້ເນາະນີ້. ໂອ້ ຕົວແມ່ບໍ? ໂອ້ ມົດນີ້ເນາະ ມົດງາມເດ້ນີ້. ນີ້ ຖ້ານັ້ນມາເກັບກໍຄືວ່າມົດມາລຸຍກ່ອນ. ໂທ້ ສຸດຍອດ ສຸດຍອດ ສຸດຍອດ. ໂອ້ ງາມໆ ກັນ ແຊບໆ ກັນເນາະ ມື້ນີ້ເນາະ. ລໍລຸ້ນແຕ້ມຕໍ່ໄປ. ເອົາ ແລ້ວກໍເປັນແຕ້ມທີສອງກັບທີສາມເນາະ ຫຼັງຈາກເຮົາບັນທຶກສະໂຄບໄດ້ເນາະ ສະໂຄບ ບັນທຶກສະໂຄບຮຽບຮ້ອຍບາດນີ້. ເມື່ອກີ້ກ່ອນບໍ່ໄດ້ບັນທຶກສະໂຄບກໍຖືວ່າຈັດໄປໜຶ່ງແຕ້ມ. ໃສເນາະ ໂອ້ ນີ້ເຫັນແລ້ວ ເຫັນແລ້ວ ໜຶ່ງຕົວ ນີ້ ນີ້ຄືຕົວທີໜຶ່ງນີ້ເນາະ. ໂອ້ ຕົວບໍ່ໃຫຍ່ປານໃດນີ້ ກະຄ້າງແຊກ ຕົວນ້ອຍເນາະ. ໂອ້ ໂອເຄ ດຽວເອົາມາມ້ຽນນີ້ເນາະ ມ້ຽນໄວ້ນີ້ເດີ. ໄປເອົາແຕ້ມຕໍ່ມາ ຢູ່ນີ້ເນາະ ລົງນີ້. ໂອ້ ຫຳແບງອີກແລ້ວ. ໂອ້ ຫຳແບງປາງາງເລີຍ. ໂອ້ ສຸດຍອດ. ເກັບມາ ເກັບມາ ປຶບ ນີ້ ໂອ້ ໝົດຄືນແລ້ວເນາະ. ໂທ້ ໝົດຄືນແລ້ວ ສຸດຍອດ. ເປັນແຕ້ມທີສາມແລ້ວນີ້. ເອົາ ລຸ້ນໆ ແຕ້ມຕໍ່ໄປເດີ. ໄປ ເກັບເຂົ້າກຸງກັນເນາະ ເຂົ້າຊຸມກັນ. ໂອ້ ໄປພຸ້ນລະເນາະ. ພົບກັນໃໝ່ໃນຕົວຕໍ່ໄປເດີ ລຸ້ນໆ ເດີ. ໂອເຄທ່ານຜູ້ຊົມ ຕອນນີ້ກໍມາເກັບແຕ້ມຕໍ່ມາຄື ຜົມຈະຕັ້ງຊື່ຕົວກະເລັນຕົວນີ້ວ່າ ໄອ້ເຈົ້າເດັກດື້ນະຄັບ ເພາະວ່າມັນ ໂອ້ໂຫ ດື້ຈິງໆ ມັນໄມ່ຄ່ອຍຢຸດນະຄັບ. ນີ້ ລົງມານີ້ເອງ ສວຍໆ ນີ້ ໂອ້ ໝົດນີ້ເນາະ ນີ້. ນີ້ ຜົມຈະລຽກມັນວ່າໄອ້ເຈົ້າເດັກດື້ນະ ມັນດື້ຈິງໆ. ໂອ້ ເກັບແຕ້ມຕໍ່ໄປ. ເອົາ ກໍຖືວ່າຕອນນີ້ເຮົາກໍຈັດໄປສີ່ແຕ້ມເນາະ ແຕ່ເປັນເຈົ້າເດັກດື້ເດີ ເຈົ້າກະເລັນຕົວນ້ອຍ ຈະບັນທຶກສຸຄົບບໍ່ທັນເນາະ ມັນໄວເກີນ ກໍເລີຍວ່າບໍ່ເປັນຫຍັງເນາະ ແຕ່ວ່າບໍ່ໄດ້ບັນທຶກສຸຄົບ ເວລາເຮົາທຳການຍິງກະ ໄປເກັບແຕ້ມນຳກັນເນາະ ສີ່ແຕ້ມງາມໆ ໄປ. ມັນໄວອີ່ຫຼີນະ ມັນບໍ່ຢຸດນະ ຫາຊອກເນາະ ຊອກນຳກັນເດີ. ໂອເຄ ນີ້ ໜຶ່ງຫັ້ນ ສອງຫັ້ນ ຊອກຕໍ່ໄປເນາະ ໜ້າຈະເຫັນເບິດດອກ ບໍ່ຈັກແມງວັນ ບໍ່ຈັກມົດເດີນີ້. ໜຶ່ງແຕ້ມນີ້ເນາະ ສອງແຕ້ມນີ້ ໂອ້ ເຫັນແລ້ວ ນີ້ແຕ້ມທີສາມຢູ່ພຸ້ນ ໂອ້ ແຕ້ມທີສີ່ຢູ່ພຸ້ນ ໂອ້ ຢູ່ໃກ້ກັນ ເອົາກອງໄວ້ເນາະ. ໂອ້ ໝົດລະ ໄປເຮັດລາບແຊບເດ້ ລາບແຊບ ແຊບອີ່ຫຼີພີ່ນ້ອງ ໂຕນີ້ນະ. ໂຕຕໍ່ມາຢູ່ນີ້ ໂຕທີສາມ ໂຕທີສີ່ຢູ່ພີ້. ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ມັນໝານກັນເນາະ ໄປເຮັດລາບ ເຮັດລາບກິນມື້ແລງນີ້ແຊບໆກັນ. ລຸ້ນແຕ້ມຕໍ່ໄປ ຈົນຄ່ຳພຸ້ນເດີ. ຕັ້ງແຕ່ເຊົ້າມາເຮົາກໍໄດ້ຫຼາຍເຕີບແລ້ວເດ້. ກະແຕກໍ ກະແຕໃຫຍ່ກໍຖືກຢູ່ເຈັດແປດຕົວແລ້ວເດ້. ກະເລັນກໍບໍ່ນັບອີກ ບັກຫຼາຍຢູ່ໃນນະ. ຈັ່ງໃດກໍລຸ້ນໆຈົນຄ່ຳນຳກັນເດີ. ກໍຖືວ່າເອົາໄປເກັບແຕ້ມກັນເນາະ. ໃສ່ໜ້າຜາກເລີຍບໍ່ ເມື່ອກີ້ນີ້. ໂອ້ ຮຽບຮ້ອຍ. ນີ້ ຕົວໃຫຍ່ໆເລີຍ. ເກັບການ. ໂອ້ໂຫ. ງາມກັນເລີຍ. ໂອ້ ຫຳແບງ ສຸດຍອດ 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 ຫຳແບງ. ມັນໆກັນ. ສຸດຍອດກັນເລີຍ ຫຳແບງນີ້. ໂອເຄ ໄປມ້ຽນທີ່ເດີມ. ຫຼັງຈາກເຮົາທຳການເກັບແຕ້ມສຳເລັດ ເຮົາກໍຈະໄປເກັບກັນເນາະ. ໄປເກັບກັນເລີຍ. ນີ້ຄືບັນຍາກາດຢູ່ທາງໃນເຮົາເນາະ. ໄປເກັບກັນເລີຍ. ໂອ້ ຕົວກະເຫຼັ້ນຫຼາຍ ເຈົ້າເດັກດື້ຫຼາຍອີ່ຫຼີ. ຈັບຢູ່ນີ້ເນາະ ກິນເອົາ ນີ້ເຫັນແລ້ວ ເຫັນບໍ່? ນີ້ ໄປເກັບແຕ້ມກັນ. ໂອ້ໂຫ ຫຳແບງບໍ່ ບິນ. ໂອ້ ຕົວແມ່ ນີ້ ຕົວແມ່ ບໍ່ແມ່ນຫຳແບງຊ້ຳ. ໂອ້ ໃຫຍ່ໆກັນເລີຍ. ປາດ ຕົວໃຫຍ່ອີ່ຫຼີ. ຕົວໃຫຍ່ ຕົວໃຫຍ່ເນາະ. ໂອ້ ເລີ່ມຫຼັກແລ້ວ ມີຕົວເຈົ້າເດັກດື້ນະ ຕົວກະເຫຼັ້ນນີ້ນະ ມາກວນຫຼາຍມື້ນີ້ນະ. ກີ້ນັ່ງຢູ່ນີ້ເດ້ ກີ້ນີ້ເນາະ. ຮຽບຮ້ອຍ. ເຮົາເຂົ້າໄປມ້ຽນກັນ ລໍລຸ້ນແຕ້ມຕໍ່ໄປເດີ. ກໍຖືວ່າທ່ານຜູ້ຊົມ ມາຮອດຕອນນີ້ກໍຄ່ອຍຄ່ຳຍາມແລງແລ້ວເນາະ, ພວກເຮົາກໍຈະໄດ້ກຽມເຄື່ອງກັບບ້ານກັນແລ້ວເນາະ. ກໍຖືວ່າມື້ນີ້ກໍໝານໆ ໄດ້ກະເຫຼັ້ນ ກໍຖືວ່າຢູ່ 10 ປາຍໂຕເນາະ ກະເລັດເນາະ. ກະແຕນັ້ນໄດ້ຢູ່ແປດໂຕ ກະພໍຢູ່ພໍກິນແລ້ວ. ກະເລັດນ້ອຍໄດ້ຢູ່ ຫຼືວ່າເຈົ້າດື້ນັ້ນເອງເນາະ ຈອມດື້ນີ້ກະໄດ້ຢູ່ 15 ຕົວເນາະ 10 ປາຍຕົວ. ກະບວກກັບກະແຕນີ້ກະເປັນໂຕໃຫຍ່ໆເດ້ ມ້ຽນໄວ້ໄດ້ນີ້ແຫຼະ ໄດ້ຢູ່ແປດໂຕ ກະໝານໆກັນລະ. ກະຖືວ່າຕໍ່ໄປກະຊິໄດ້ກຽມເຄື່ອງກັບບ້ານກັນລະ. ກໍຖືວ່າຂໍຂອບອົກຂອບໃຈເດີທຸກທ່ານທີ່ເຂົ້າມາຊົມຄລິບວິດີໂອນີ້ແຕ່ຕົ້ນຈົນຈົບເນາະ. ຄລິບນີ້ກໍຈະຂໍອຳລາທຸກທ່ານໄປພຽງເທົ່ານີ້ເດີ. ເກັບເຄື່ອງກັບບ້ານກັນ ໄປຂໍຢູ່ຂໍກິນກັນເນາະ. ສະເພາະຄລິບນີ້ກໍຈະຂໍອຳລາທຸກທ່ານໄປພຽງເທົ່ານີ້ເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີ. ສະເພາະຄລິບນີ້ກໍຈະຂໍກ່າວຄຳວ່າ ສະບາຍດີ.